ເບິ່ງຄວາມຊຸນລະມຸນຂອງລົດບັນທຸກຫົວລາກເນາະ. ເພິ່ນເຮັດຈັ່ງໃດ ຂຶ້ນໄດ້ບໍ່ ເປັນຈັ່ງໃດ? ມາລະ ມາລະ. ຊິແປັດໃສ່ກັນບໍ່ ມື່ນແບບນີ້? ຮຽບຮ້ອຍ ຂຶ້ນບໍ່ໄດ້. ມື່ນເດ້ ມັນບໍ່ໄດ້ຝຸ່ນເດ້ ແຕ່ວ່າມັນມື່ນປຽກ ຍ້ອນຫົດນ້ຳມາ ຍ້ອນເບກ ຫົດເບກ. ຈາງຄິວກຸບເລີຍມັນເຮັດ ຈັກເບກ ຈັກລາກລໍ້ ຈັກອີ່ຫຍັງ. ຂຶ້ນແລ້ວ ຂຶ້ນແລ້ວ. ໂອ້ ແຮງເລີຍ ແຮງເລີຍ. ໂອ້ ລົດມີລະບົບອັດສະລິຍະເດ້ ຈອດລະໜຶ່ງລະຂຶ້ນໄດ້. ເອົາແລ້ວ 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 ເຮັດແລ້ວ ເຮັດແລ້ວ. ໂອ້ ໂອ້ ເຮັດ ໂອ້ ເຈີດໃສ່ລົດລາກເດ້ເນາະ. ເຂົ້າໄປ ບືນເຂົ້າໄປ ແຊງເຂົ້າໄປ ເຮັດເຂົ້າໄປ ຊົ່ວ ເຮັດເຂົ້າໄປ. ໂອ້ ລົດມັນມີລະບົບອັນນ່າ ແມ່ນຫຍັງວະ ຂຶ້ນຟຣີແລ້ວພັກໜ້ອຍໜຶ່ງແລ້ວຂຶ້ນຕໍ່ ລະບົບພັກຟື້ນນະ ນີ້ເຂົາເອີ້ນລະບົບພັກຟື້ນ. ມື່ນຍ້ອນໃສ່ເຈົ້າຫັ້ນແຫຼະ ຫົດນ້ຳໃສ່ທາງຫຼາຍເນາະ. ມາອີກລະ ມາອີກລະ. ໂຊພະລັງຄວາມແຮງດູ. ແມ່ນ. ແຮງມ້າສູງລະໄດ້ປຽບແຫຼະ. ຄ່ອຍເລັ່ງ ບໍ່ໄດ້ຢຽບແຮງເດ້. ຄັນນີ້ແຮງມ້າສູງເດ້ 550 ເລັ່ງແຮງໃຫ້ຟຣີລະ. ໄປລະ ຄັນທີສອງລະ. ເກັບປຸຍເດ້. ເລນນັ້ນຂະໜາດບໍ່ມື່ນຫຼາຍໄດ໋ເນາະ. ຫາຫີນຫວາ? ເຄມາແຕ່ໃສຫວາ? ຝັ່ງນີ້ແຫຼະ ບັກຊິມັບ. າຄັນນີ້ຄືຊິບໍ່ເຫຼືອແລ້ວ ຄືຊິຄາໄວ້ ຟັງສຽງກໍຮູ້ແລ້ວ ໜັກໂພດເນາະ ໜັກຫາງໂພດຄັນນີ້ນະ. ມັນຂຶ້ນຫຼາຍຄັນແລ້ວມັນແຫ້ງແລ້ວເນາະ. ຄັນປະໃຫ້ລົດລົງຫຼາຍຄັນອີກກໍເບກ ຫົດນ້ຳລົງມາເອງ ຮຽບຮ້ອຍເອງແຫຼະເນາະ. ນັ້ນ ໄອ້ນີ້ ມັນມີສຽງໂວໆແຫຼະ ສັນຫຼົງນີ້ວະ. ໂອ້ ມັນສັບປົງບໍ່ໄດ້ເນາະ ບໍ່ໄດ້ສັບປົງຕິ. ລອດຕົວນີ້ລະລອດແຫຼະ. ປາ ແບກເຕັມຄາຣາເບວເລີຍ.